ພີ່ນ້ອງຊາວລາວທຸກຄົນເດີ ຜູ້ໃດທີ່ຢາກໄດ້ງານມາຟັງທາງນີ້ເດີ. ມື້ນີ້ມີງານມາແນະນຳອີກເດີ ມີເຂົ້າມາຢູ່ຫ້າງານເນາະ. ງານທີໜຶ່ງຈະເປັນງານແມ່ບ້ານພີ່ລ້ຽງ ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ. ໝ່ອງເຮັດງານນີ້ແມ່ນຢູ່ເພັດກະເສມ 32 ມີນາຍຈ້າງຫ້າຄົນ ບໍ່ມີສັດລ້ຽງເນາະ ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 8 ປີ ແລະ 4 ປີ ດູແລທຸກຢ່າງທີ່ກ່ຽວກັບນ້ອງເນາະ. ສ່ວນໜ້າງານທີສອງຈະເປັນງານແມ່ບ້ານໄປເຊົ້າເຢັນກັບ ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ນະວະມິນ 40 ເນາະ ມີນາຍຈ້າງສີ່ຄົນ ແລ້ວກະນາຍຈ້າງລ້ຽງປາເນາະ. ເຂົ້າງານນີ້ 8 ໂມງ 00 ເລີກງານ 17 ໂມງ 00 ນາທີ. ອັນນີ້ເປັນແມ່ບ້ານໄປເຊົ້າເຢັນກັບເດີ. ມີວັນຢຸດຢູ່ 4 ວັນ ບໍ່ຢຸດ ໂອທີວັນລະ 500. ສ່ວນງານທີສາມຈະເປັນງານແມ່ບ້ານທົ່ວໄປເນາະ ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ດອນເມືອງ ມີນາຍຈ້າງຫ້າຄົນ ມີໝາໜຶ່ງໂຕເນາະ. ຂໍຄົນທີ່ເຮັດກັບເຂົ້າ ຫຼືວ່າເຮັດແນວກິນງ່າຍໆໄດ້ເດີ. ກິນຟຣີຢູ່ຟຣີກັບນາຍຈ້າງ ມີວັນຢຸດຢູ່ 4 ວັນ ຖ້າບໍ່ຢຸດຈະໄດ້ໂອທີວັນລະ 500. ສ່ວນງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດເຖິງ 14,000 ບາດເນາະ. ໝ່ອງເຮັດງານນີ້ແມ່ນຢູ່ກະລາປະພຶກ ມີນາຍຈ້າງສາມຄົນ ມີໝາສອງໂຕເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີ ດູແລທຸກຢ່າງທີ່ກ່ຽວກັບນ້ອງເລີຍ. ສ່ວນງານສຸດທ້າຍ ງານທີຫ້າ ຈະເປັນແມ່ບ້ານກຶ່ງດູແລໝາ ອັນນີ້ຂໍຄົນທີ່ຮັກໝາເດີ. ເງິນເດືອນ 13,000 ໝ່ອງເຮັດງານນີ້ແມ່ນຢູ່ພະຍາໄທເນາະ ມີນາຍຈ້າງສອງຄົນ ມີໝາໂຕນ້ອຍເກົ້າໂຕເດີ. ໜ້າທີ່ກໍຄື ທຳຄວາມສະອາດບ້ານ ຊັກຜ້າ ລີດຜ້າ ແລ້ວກໍຕ້ອງດູແລໝາເນາະ ໃຫ້ອາຫານ ອາບນ້ຳໃຫ້ໝາ. ໜ້າທີ່ຫຼັກກໍຈະມີວັນຢຸດຢູ່ 4 ວັນ ຖ້າບໍ່ຢຸດຈະໄດ້ໂອທີວັນລະ 500 ເດີ. ສຳລັບໃນຫ້າງານນີ້ ຜູ້ໃດທີ່ຕ້ອງການກໍຢ່າລືມເຂົ້າມາກອກໃບສະໝັກກັນເດີ ຢູ່ທີ່ຈະລັນສະໜິດວົງ ຊອຍ 82/1 ເດີ. ບໍລິສັດຂອງເຮົາເປີດທຳການທຸກມື້ ໃຫ້ບໍລິການທຸກມື້ເນາະ. ຜູ້ໃດຢາກເຂົ້າມາສະໝັກແມ່ນມາໄດ້ເລີຍ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້ເດີ ມື້ໜ້າຈະມາແຈ້ງວຽກອີກ. ສຳລັບມື້ນີ້ສະບາຍດີ.